ສະພາຍໂພໄຊ ຈັດກິດຈະກຳອອກແຮງງານລວມ ເພື່ອສ້ອມແປງເສັ້ນທາງຮ່ອມພາຍໃນບ້ານ ເພື່ອກະກຽມການປູເບຕົງ. ເພື່ອຜັນຂະຫຍາຍແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີ ກໍຄືພັດທະນາລະບົບພື້ນຖານໂຄງລ່າງຂອງບ້ານ, ເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນມີຄວາມສະດວກສະບາຍ. ດັ່ງນັ້ນ, ໃນລະຫວ່າງທ້າຍເດືອນພະຈິກນີ້, ພະອາຈານ ທະນູທອງ ແກ້ວອຸດອນ ກຳມະການອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ຮອງປະທານອົງການພຸດທະສາສະໜາສຳພັນລາວເຂດສົງສະພາຍ, ເຈົ້າອະທິການວັດທົ່ງໂພໄຊ ຮ່ວມກັບອົງການຈັດຕັ້ງບ້ານສະພາຍ, ບ້ານພັດທະນາປະຊາຊົນຢູ່ດີກິນດີເມືອງຊະນະສົມບູນ ໄດ້ສ້າງຂະບວນການປັບປຸງສ້ອມແປງເສັ້ນທາງຮ່ອມພາຍໃນຄຸ້ມ ເພື່ອກະກຽມຄວາມພ້ອມປູເສັ້ນທາງເບຕົງຂອງບ້ານ ທີ່ໄດ້ລົງມືກໍ່ສ້າງໃນລະຫວ່າງກາງເດືອນທັນວາ. ເຊິ່ງໃນການສ້ອມແປງເສັ້ນທາງຄັ້ງນີ້ ໄດ້ນຳເອົາດິນມາຖົມ ແລ້ວນຳໃຊ້ລົດເກດ ພ້ອມທັງປັບສະພາບໜ້າດິນໃຫ້ມີຄວາມສະເໝີໜາແໜ້ນ. ເລີ່ມແຕ່ຈຸດຮ່ອມໜ້າວັດທົ່ງໂພໄຊ, ຄຸ້ມສະພາຍໂພໄຊ ເຂົ້າໄປຫາໜ້າວັດໂພສິດທິຍາຣາມ ຄຸ້ມສະພາຍເໜືອ, ໄລຍະທາງຍາວກວ່າ 90 ແມັດ. ຕາມແຜນການກໍ່ສ້າງ ຄວາມກວ້າງ 5 ແມັດ, ຄວາມໜາ 15 ຊັງຕີແມັດ. ໂດຍນຳໃຊ້ທຶນຈາກການຈັດກິດຈະກຳທາງສາສະໜາຂອງບ້ານ ແລະ ທຶນສົມທົບຂອງພໍ່ແມ່ປະຊາຊົນພາຍໃນຄຸ້ມບ້ານນັ້ນເອງ ແລະ ຄາດວ່າຈະນຳໃຊ້ທຶນເຂົ້າໃນການກໍ່ສ້າງບໍ່ຕ່ຳກວ່າ 100 ລ້ານກີບ.